ໂດຍພາຍໃຕ້ການນຳພາຊີ້ນຳຂອງຄະນະພັກ, ຄະນະໂຄສະນາອົບຮົມສູນກາງພັກ, ຄະນະບໍລິຫານງານຊາວໜຸ່ມ ໄດ້ຖືສຳຄັນວຽກງານສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກຊາວໜຸ່ມ, ກົດລະບຽບຂອງສູນກາງຊາວໜຸ່ມ ແລະ ມະຕິອື່ນໆທີ່ສຳຄັນຂອງພັກຂອງຊາດ, ເຮັດໃຫ້ຊາວໜຸ່ມພາຍໃນຄະນະໂຄສະນາອົບຮົມສູນກາງພັກ ມີການເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ. ຈາກການໃຫ້ສຳພາດຂອງທ່ານນາງ ສຸກສະຫວັນ ອິນຂະວິໄລ ຮອງຫົວໜ້າກົມອົບຮົມໂຄສະນາສູນກາງພັກ, ອະດີດຄະນະບໍລິຫານງານຊາວໜຸ່ມຄະນະໂຄສະນາອົບຮົມສູນກາງພັກ, ເນື່ອງໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ສະມາຊິກຊາວໜຸ່ມຄະນະໂຄສະນາອົບຮົມສູນກາງພັກ ໃຫ້ຮູ້ວ່າ, ໂດຍພາຍໃຕ້ການນຳພາຊີ້ນຳຂອງຄະນະພັກ, ຄະນະໂຄສະນາອົບຮົມສູນກາງພັກ, ຄະນະບໍລິຫານງານຊາວໜຸ່ມ ໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກໂຄສະນາອົບຮົມສູນກາງພັກ ແລະ ມະຕິກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 8 ແລະ ມະຕິອື່ນໆທີ່ກ່ຽວຂ້ອງ, ເຮັດໃຫ້ຊາວໜຸ່ມຂອງຕົນໄດ້ມີການເຕີບໃຫຍ່ຂະຫຍາຍໂຕ ແລະ ໜັກແໜ້ນ ໂດຍຜ່ານຂະບວນການມະຫາຊົນ, ວຽກງານຕົວຈິງ, ຈົນກາຍເປັນສະມາຊິກພັກ, ເປັນມະຫາຊົນກ້າວໜ້າ ແລະ ໄດ້ປະກອບສ່ວນໃນຫຼາຍວຽກງານທີ່ພັກ ແລະ ລັດມອບໝາຍໃຫ້. ເຊິ່ງອັນພົ້ນເດັ່ນໃນໄລຍະຜ່ານມາຂອງພວກເຮົາແມ່ນ ພວກເຮົາສະມາຊິກຊາວໜຸ່ມພວກເຮົາໄດ້ກາຍເປັນພະນັກງານສືບທອດໃນຫຼາຍຕຳແໜ່ງທີ່ສູງຂຶ້ນ ເປັນຫົວໜ້າກົມ, ຮອງຫົວໜ້າກົມ, ຄະນະພະແນກ. ພ້ອມກັນນັ້ນ ຂະບວນການກິລາພວກເຮົາກໍແມ່ນມີການແຂ່ງຂັນກິລາ ບໍ່ວ່າຈະເປັນພາຍໃນ ແລະ ກໍນຳກະຊວງ, ອົງການທ້ອງຖິ່ນ, ໄດ້ມີການທັດສະນະສຶກສາ ແລກປ່ຽນບົດຮຽນ ກ່ຽວກັບວຽກງານຂອງອົງການຈັດຕັ້ງມະຫາຊົນຢູ່ບັນດາແຂວງ ເປັນຕົ້ນແມ່ນບໍ່ແກ້ວ, ແຂວງຫຼວງນ້ຳທາ, ແຂວງຄຳມ່ວນ, ຈຳປາສັກ. ອັນນັ້ນແມ່ນລ້ວນແຕ່ແມ່ນບັນດາຜົນງານຂອງພວກເຮົາທີ່ຕິດພັນກັບການນຳພາຊີ້ນຳຈາກຄະນະພັກ, ຄະນະນຳຂອງຄະນະໂຄສະນາອົບຮົມສູນກາງພັກພວກເຮົາ. ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງພັກຄົບຮອບ 70 ປີ ທີ່ຈະມາເຖິງນີ້, ທ່ານກໍໄດ້ອວຍພອນ ພ້ອມທັງສະແດງຄວາມຂອບໃຈ, ຮູ້ບຸນຄຸນຕໍ່ການນຳ, ອະດີດການນຳ ທີ່ໄດ້ສ້າງເງື່ອນໄຂໃຫ້ແກ່ຕົນ, ກໍຄືສະມາຊິກຊາວໜຸ່ມພາຍໃນຄະນະໂຄສະນາອົບຮົມສູນກາງພັກ ໃນການຈັດຕັ້ງປະຕິບັດວຽກງານ ໄດ້ຮັບໝາກຜົນຢ່າງດີ. ຂໍອວຍພອນແດ່ບັນດາທ່ານ ຄະນະພັກ, ຄະນະນຳ, ການນຳພັກລັດທັງໝົດ ມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ ແລະ ກະສືບຕໍ່ຊີ້ນຳນຳພາວຽກງານຕິດພັນກັບຊຸກຍູ້ອົງການຈັດຕັ້ງຊາວໜຸ່ມຂອງພວກເຮົາໃຫ້ມີບາດກ້າວຂະຫຍາຍຕົວ ແລະ ກະເຕີບໃຫຍ່ເຂັ້ມແຂງເປັນຂະບວນການຟົດຟື້ນຂຶ້ນກວ່າເກົ່ານະ. ຂໍຂອບໃຈ. ທ່ານຍັງໄດ້ຮູ້ຕື່ມອີກວ່າ, ນອກຈາກບົດຮຽນທີ່ເດີນຕາມເສັ້ນທາງຂອງຄະນະພັກ, ຄະນະນຳ ທັງອະດີດ ແລະ ປັດຈຸບັນ, ເຖິງແມ່ນວ່າສະພາບເສດຖະກິດມີຄວາມຫຍຸ້ງຍາກ, ແຕ່ວ່າສະມາຊິກຊາວໜຸ່ມຄະນະໂຄສະນາອົບຮົມສູນກາງພັກ ຍັງມີຄວາມບຸກບືນ, ຫ້າວຫັນ, ມີຄວາມອົດທົນ ແລະ ມີຄວາມພະຍາຍາມສູງໃນການພັດທະນາຄອບຄົວ, ຍົກລະດັບຊີວິດການເປັນຢູ່ຂອງຕົນໃຫ້ດີຂຶ້ນເປັນກ້າວໆ.